ຈັ່ງໃດເບຍ ໂທໄດ້ຢູ່ຫວາ? ຕິດແຕ່ມັນບໍ່ຮັບເວີຍ. ຈັ່ງໃດຊິມີເງິນຈ່າຍຄ່າລົດເຂົາບາດນີ້? ໂອ້ ເບຍ ເບຍ ບໍ່ຕ້ອງໂທ. ພາກັນໄປໃສ? ຈ່າຍເງິນຄ່າລົດກ່ອນ. ຄ່າລົດ ຄ່າລົດ. ຈອດກ່ອນ ຈອດກ່ອນ. ມີຫຍັງເລັ່ງຊ່ອຍບໍ່? ກະໜ້ອຍໜຶ່ງ ແຕ່ວ່າຈັ່ງໃດນີ້ ມາແຕ່ມື້ໃດ? ໂອ້ຍ ນ້ອງສາວໄປຮັບມາເມື່ອກີ້ນີ້ ມາແຕ່ໃນເມືອງ. ຄືວ່າໄດ້ຍິນຂ່າວຢູ່ນ້ຳປອກນ້ຳປາ. ໂອ້ຍ ຫົວໜ້າໄປຮົງກົງ ມາຢາມບ້ານ ຄິດຮອດສູແຫຼະ. ວ່າ ເຫັນສູສະແດງໜັງຜູ້ບ່າວຂອງສຸພາບ. ເອີ ມຶງກໍເວົ້າໄປ. ບັກກົມກັບເທີໂບ ມັນເຫັນວ່າເດັກນ້ອຍແຖວບ້ານເຮົາບໍ່ມີຫຍັງເຮັດ ກໍເລີຍວ່າເຮັດໜັງເຮັດຄລິບສັ້ນ. ນອກເລື່ອງລະ ວ່າແຕ່ສູໄປໃສມານີ້? ມາຕັ້ງແຕ່ໃນວຽງພຸ້ນແຫຼະ. ແຕ່ວ່າ ຊິລົມກັນອີກດົນບໍ່ນີ້ ເງິນຄ່າລົດ? ຟອດ ມຶງມີຈັກ 20 ພັນບໍ່ສ່ຽວ ໃຫ້ກູຢືມກ່ອນແດ່. ບໍ່ແມ່ນບັນຫາ. ອ້າຍ ຄ່າລົດ ທອນເດ້ອ້າຍ. ໂອ້ຍ ນ້ອງສາວງາມເວີຍ. ໂອ້ຍ ນ້ອງກູ ນ້ອງກູ. ຢ່າ ເອີຍ ລືມນະ. ໃສເງິນທອນກູຢູ່ໃສ? ອ້າຍຂໍເງິນທອນ. ໂອ້ຍ ເອົາໄວ້ຊະ ມື້ແລງຈູດບ້ານກູ. ບ້ານວ່າ ໂອເຄ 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 ມື້ແລງເຈີກັນຊະນະ. ຊີວິດມຶງນີ້ມີແຕ່ດີກີເນາະ. ບ້ານກູສ່ຽວ ຕູດຢ່າງດຽວ. ໂອ້ຍ ປານເຫຼົ້າຊິມາວະ. ເຈ້ ເຈ້ ວູ້ ເຈ້ ເຫຼົ້າຂາວຊຸດໜຶ່ງເຈ້. ງ່າຍດີເນາະມຶງເນາະ. ໂອ້ ເລື່ອງທຳມະດາ. ເປັນຈັ່ງໃດ ເປັນໃນໝອກໃນເມືອງ ເຫັນຢູ່ວ່າຜູ້ສາວນະ? ໂອ້ຍ ເວົ້າເລື່ອງນີ້ມາ ກູລະເຈັບເສັ້ນກັບບັກເບຍນັກເລງວຽງ. ຈັກພາກູໄປໃສ ຫຼົງທີບຫຼົງແດນ ບໍ່ເຫັນຮອດຫຍັງເລີຍ. ກູລະລອຍກັບມັນ. ໂອ້ຍ ບໍ່ເປັນຫຍັງສ່ຽວ. ມີຫຍັງຂອງມຶງ? ມັນນີ້ ຟອດ ມຶງເຄຍມັນດູ. ຫຼາຍຊິຈ່າຍດອກ ອ້າຍເຄຍແມ່ໂຕແລ້ວ. ໂນ ໂນ ໜີ້ເກົ່າຍັງບໍ່ໄດ້ ໜີ້ໃໝ່ມາອີກລະ. ອີ່ແມ່ບອກເກັບເງິນ. ມາ ອ້າຍຊິຈ່າຍດອກ ເອົາມາ ເອົາມາ. ໂອ້ ສາທຸໃຫ້ສ່ຽວ. ໂອ້ ບໍ່ທຳມະດາເດັກນ້ອຍຄູ່ມື້ນີ້. ຮາໂຫຼ ຈີໂນ່ເຂົ້າວຽກຢູ່ເດີຈຸ້ມຈິ້ມ. ອໍ ຈີໂນ່ມານຳນີ້ກໍພວກກິນເຫຼົ້າ ໃຫ້ອີ່ແມ່ ແລ້ວເຈີກັນເດີຈຸ້ມຈິ້ມ. ແລ້ວໄປຈ່າຍເດີ ພວກອ່ອນເດ້. ໂອ້ ມຶນໄດ້ອ້າຍເນາະ ບັກຫ່ານ້ອຍ ນີ້ ກວນຕີນແຕ່ນ້ອຍນະ. ເມ ເມ ຂອງແກ້ມນະ ໄດ້ລະຫວາ? ເອົ້າ ມີຢູ່ເຮືອນຫວາຟອດ? ອໍ ຂາວໆ ມາແຕ່ໄກເລີຍ. ນ້ອງກູ ນ້ອງກູ. ສວບເດີ. ເຮີ້ຍ ໂອ້ຍ ເຂົ້າໄປໃນເຮືອນ ນີ້ກໍໄດ້ ແຮດ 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 ມຶງນີ້ ເສຍລົມຟອດເອີຍ. ໂອ້ຍ ມຶງກໍລ້ຳໜ້າ ມຶງກໍລ້ຳໜ້າ ນ້ອງກູ. ບັກເບຍເປັນຈັ່ງໃດ? ວ່າແລ້ວ ວ່າຊິມາບອກມຶງເລື່ອງນີ້ແຫຼະ. ເປັນຫຍັງ? ອີເຊີຣີ ເຫັນຂີ່ໄປກັບບັກອ້າຍ ລູກພໍ່ໃຫຍ່ສັນຕິ ຕອນຈຸກູລົງລົດມາຫັ້ນນະ. ເອີ ມັນຂີ່ລົດສວນກູຢູ່ ພັນກັນອຸ້ມລຸ່ມ ບໍ່ລະຂຶ້ນ ແຕ່ດົນຊັ້ນນະ. ໂອ້ຍ ມຶງຖ້າຢູ່ເດີ ດຽວກູໂທຫາເຂົາ ພາໄປຈັດການມັນ. ໂອເຄ ໂອເຄ ບາຍບາຍເດີ. ມີ ຮັລໂຫຼ ເອີ ມານີ້ລະ ດຽວພາໄປ. ມີຫຍັງ? ດຽວອ້າຍພາໄປ. ເຈົ້າຊິໄປໃສ? ຊິໄປໃສກະຢ່າ. ເອົາມານີ້ກະເປົາ. ເຈົ້າເຮັດແບບນີ້ກັບຂ້ອຍ ເຈົ້າຊິໄປໃສ? ກູຊິໄປໃສກະຢ່າກູລະແມ. ມຶງຢູ່ມຶງກະບໍ່ເຄີຍສົນໃຈກູ. ເອົ້າ ເຈົ້າຄືເວົ້າແບບນີ້ ຂ້ອຍມັນບໍ່ດີບ່ອນໃດ? ນີ້ເດີບ່າວ ມຶງຢູ່ນະ ມຶງກະບໍ່ເຄີຍໃສ່ໃຈກູເລີຍ. ມຶງສົນໃຈແຕ່ບັກປຸ້ຍສ່ຽວມຶງຫັ້ນ. ມຶງໄປວຽກມຶງກະບໍ່ເຄີຍບອກກູ. ກູຢາກກິນຫຍັງກະບໍ່ເຄີຍພາກູໄປ. ອັນດີສຸດກະມີແຕ່ປີ້ງເອັນ. ອັນນີ້ກູໄປກັບເຂົາ ກູຢາກກິນຫຍັງເຂົາກະພາກູໄປເບິດ. ຍ້ອນມັນລວຍແມ່ນບໍ່? ລວຍບໍ່ລວຍບໍ່ກ່ຽວດອກ. ຂຶ້ນຢູ່ທີ່ມຶງຊິເບິ່ງແຍງກູໄດ້ດີສ່ຳໃດ. ເປັນເລື່ອງຂອງເຮົາເດ້. ເຈົ້າມັກແບບໃດ ເຈົ້າເວົ້າມາໂລດ. ນັບແຕ່ນີ້ໄປ ກູກັບມຶງເລີກກັນ ແລ້ວກູກະບໍ່ຂໍເຫັນໜ້າມຶງອີກ. ເອີ ໄດ້. ມຶງມັກແບບນີ້ ກູຈັດໃຫ້. ຂໍໃຫ້ມຶງກັບມັນສົມຫວັງກັນ. ມຶງຫັ້ນນະ ບໍ່ຕ້ອງມາເປັນຫ່ວງພວກກູດອກ. ເອົາໂຕມຶງເອງໃຫ້ມັນລອດກ່ອນຫັ້ນ. ແລ້ວມຶງກະບໍ່ຕ້ອງມາຫຍຸ້ງວຸ່ນວາຍກູກັບອ້າຍອີກ. ເອົາມາກະເປົາກູນະ. ນີ້ ບໍ່ໄປບໍ່ໄດ້ຫວາ?